ຄຸນພະສີລັດຕະນະໄຕ ຄືຄຸນພະພຸດ, ຄຸນພະທຳ, ຄຸນພະສົງ. ຈະເລີນພອນອອກຕົນຍາດໂຍມ ທັງບ້ານທັງເຮືອນ. ຫົວຂໍ້ທຳ ສັງເວນີຍະສະຖານສີ່ປະການ. ສັງເວນີຍະສະຖານສີ່ປະການ. ໜຶ່ງ ຊາຕະສະຖານ ທີ່ພະພຸດທະເຈົ້າປະສູດ. ສອງ ອິທະສຳພຸດທະສະຖານ ທີ່ພະພຸດທະເຈົ້າຕັດສະຮູ້. ສາມ ທຳມະຈັກກະປະວັດຕະນະສູດສະຖານ ທີ່ພະພຸດທະເຈົ້າສະແດງປະຖົມມະເທສະນາ. ສີ່ ປະລິນິພຸດທະສະຖານ ທີ່ພະພຸດທະເຈົ້າສະເດັດປະລິນິບພານ. ສັງເວຊະນີຍະຖານສີ່ປະການ. ສັງເວນີຍະສະຖານ ຄືສະຖານທີ່ເປັນທີ່ຕັ້ງແຫ່ງຄວາມສັງເວດ, ສະຖານທີ່ເນື່ອງດ້ວຍພະພຸດທະປະຫວັດ ເຊິ່ງພະພຸດທະສາສະນິກະຊົນຄວນໄປເບິ່ງ ເພື່ອເປັນເຄື່ອງເຕືອນໃຈໃຫ້ເກີດຄວາມບໍ່ປະໝາດ, ຈະໄດ້ເລັ່ງຂົນຂວາຍປະກອບກຸສົນລະກຳ ແລະ ສຳລັບຜູ້ສັດທາຈະໄດ້ຈາລິກໄປຊົມ ເພື່ອເພີ່ມພູນປະສາທະ ກະທຳສັກກາລະບູຊາ ອັນຈະນຳໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ໜຶ່ງ ຊາຕະສະຖານ. ຊາຕະສະຖານ ສະຖານທີ່ທີ່ພະພຸດທະເຈົ້າປະສູດ ຄືອຸທະຍານລຸມພິນີ, ເປັນສະຖານທີ່ປະສູດຂອງເຈົ້າຊາຍສິດທັດຖະ ຜູ້ເຊິ່ງຕໍ່ມາຕັດສະຮູ້ເປັນພະບໍລົມສາສະດາສຳມາສຳພຸດທະເຈົ້າ, ຕັ້ງຢູ່ທີ່ເມືອງ ເມືອງໄພວາດ ເມືອງໄພວາດ ແຄວ້ນອຸດທະ ປະເທດເນປານ. ເມືອງແຄວ້ນ. ສອງ ອະພິສຳພຸດທະສະຖານ. ອະພິສຳພຸດທະສະຖານ ສະຖານທີ່ພະພຸດທະເຈົ້າຕັດສະຮູ້ອະນຸດຕະລະສຳມາສຳໂພທິຍານ ຄື ຂະວົງ ໂຄດວົງໂພທິ ຕຳບົນ ຫຼືວ່າບ້ານ. ໂພທະຄະຍາ ຫຼື ຊາວລາວຮ້ອງ ນິຍົມກັນຮ້ອງວ່າພຸດທະຄະຍາ ຕັ້ງຢູ່ໃນເມືອງຄະຍາ ລັດວິຫານ ປະເທດອິນເດຍ. ສາມ ທຳມະຈັກກະປະວັດຕະນະສະຖານ. ທຳມະຈັກ ກັບປະວັດຕະນະສະຖານ ສະຖານທີ່ທີ່ພະພຸດທະເຈົ້າຊົງສະແດງປະຖົມມະເທດສະໜາ ທຳມະຈັກກັບປະວັດຕະນະສູດ ຄືທີ່ປ່າອິສິປະຕະນະ ມະຄະທະທະຍາວັນ ແຂວງເມືອງພາລານະສີ ເອີ້ນປັດຈຸບັນວ່າສາລະນາດ ຢູ່ໃນລັດອຸດຕະລະປະເທດ ປະເທດອິນເດຍໃນປັດຈຸບັນ. ສີ່ ປະລິນິບພຸດຕະສະຖານ ປະລິນິບພຸດທະສະຖານ ສະຖານທີ່ທີ່ພະພຸດທະເຈົ້າສະເດັດປະລິນິບພານ ຄືທີ່ສາລະວະໂນທະຍານ ເມືອງກຸສິນາລາ ຕັ້ງຢູ່ທີ່ບ້ານທະກົວ ເມືອງກຸສິນະຄອນ ຫຼື ກາເຊຍ ຫຼື ກາຍາ ກາຊະຍາ ຫຼື ກາຊະຍາ ໃນເຂດແຂວງເທວະຍາ ລັດອຸດຕະລະປະເທດ ປະເທດອິນເດຍ. ນີ້ເປັນຂໍ້ອັດຂໍ້ທຳ ໃຫ້ສັງເວນີຍະຖານສີ່ປະການມາເລົ່າ.